ສະບາຍດີທຸກໆທ່ານ, ຍິນດີຕ້ອນຮັບເຂົ້າຊົມວິດີໂອອີກຄັ້ງ. ໃນວິດີໂອນີ້ ຂ້າພະເຈົ້າຈະພາມາຮຽນຮູ້ກ່ຽວກັບພູມສາດ ຫຼື ພູມສັນຖານຂອງປະເທດລາວ, ຄວາມຮູ້ກ່ຽວກັບປະເທດລາວ ວ່າປະເທດລາວເຮົາມີຈັກແຂວງ ແລະ ມີຈັກຕົວເມືອງໃນແຕ່ລະແຂວງ. ດັ່ງທີ່ບັນດາທ່ານຮັບຮູ້ກັນແລ້ວນັ້ນ, ກວ່າຈະເປັນປະເທດອັນມີອະທິປະໄຕພື້ນແຜ່ນດິນອັນຄົບຖ້ວນ, ປະເທດລາວເຮົາແມ່ນໄດ້ຜ່ານຜ່າປະຫວັດສາດຫຼາຍຟ້າຫຼາຍປີອັນພໍສົມຄວນ. ໃນຖານະເປັນປະຊາຊົນລາວຜູ້ໜຶ່ງ, ຈຶ່ງຈະຂໍສະເໜີຂໍ້ມູນທີ່ຈະເປັນຄວາມຮູ້ພື້ນຖານໃຫ້ແກ່ບັນດາທ່ານ, ໂດຍສະເພາະແມ່ນບັນດານ້ອງໆນັກສຶກສາ, ນ້ອງໆນັກຮຽນ ທີ່ຈະເປັນອະນາຄົດຂອງຊາດ, ໃຫ້ມີຄວາມຮູ້ເພີ່ມເຕີມກ່ຽວກັບປະເທດລາວ ແລະ ຖ້າມີຂໍ້ຜິດພາດປະການໃດ ຂໍອະໄພມາ ນະ ທີ່ນີ້ດ້ວຍ. ປະເທດລາວເຮົາກໍປະກອບມີ ໜຶ່ງນະຄອນຫຼວງ, 17 ແຂວງ ແລະ 148 ຕົວເມືອງ, 8514 ໝູ່ບ້ານ. ກ່ອນຈະກ້າວເຂົ້າໄປສູ່ວ່າໃນແຕ່ລະແຂວງມີຈັກເມືອງ, ເຮົາກໍຢ່າງທີ່ເຮົາຮູ້ກັນແລ້ວວ່າເຮົາມີແຂວງວຽງຈັນແຄປິທໍລ, ແຂວງວຽງຈັນ, ແຂວງໄຊສົມບູນທີ່ເປັນແຂວງໃໝ່, ແຂວງໄຊຍະບູລີ, ແຂວງຫຼວງພະບາງ, ແຂວງຊຽງຂວາງ, ແຂວງຫົວພັນ, ແຂວງອຸດົມໄຊ, ແຂວງບໍ່ແກ້ວ, ແຂວງຫຼວງນ້ຳທາ, ແຂວງຜົ້ງສາລີ, ແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ, ແຂວງເຊກອງ, ແຂວງຈຳປາສັກ, ແຂວງອັດຕະປື. ກ່ອນຈະໄປສູ່ ແມ່ນມາທຳຄວາມເຂົ້າໃຈກ່ຽວກັບຂໍ້ມູນໃໝ່ ນະ ປັດຈຸບັນນີ້ ຈະທຳຄວາມເຂົ້າໃຈກ່ຽວກັບຄຳວ່ານະຄອນ. ນະຄອນແມ່ນຫຍັງ? ເປັນຫຍັງຫຼວງພະບາງຈຶ່ງສະເໜີແຕ່ງຕັ້ງເປັນນະຄອນ? ໂດຍອີງໃສ່ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບເລກທີ 68/ສພຊ ລົງວັນທີ 14 ທັນວາ 2015 ໃຫ້ຮັບຮູ້ວ່າ ການປົກຄອງທ້ອງຖິ່ນແມ່ນການຄຸ້ມຄອງບໍລິຫານລັດຂັ້ນທ້ອງຖິ່ນ. ໂດຍການປົກຄອງທ້ອງຖິ່ນແຫ່ງ ສປປ ລາວ ໄດ້ແບ່ງອອກເປັນສາມຂັ້ນຄື ຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ. ຂັ້ນແຂວງປະກອບມີແຂວງ, ນະຄອນຫຼວງ. ຂັ້ນເມືອງປະກອບມີເມືອງ, ເທດສະບານ, ນະຄອນ. ຂັ້ນບ້ານປະກອບມີບ້ານ. ການຈັດຕັ້ງ ແລະ ການເຄື່ອນໄຫວຂອງອົງການປົກຄອງທ້ອງຖິ່ນແມ່ນລວມສູນເປັນເອກະພາບໃນການຄຸ້ມຄອງລັດ ທີ່ມີການແບ່ງຂັ້ນຄຸ້ມຄອງຂັ້ນບ້ານຂຶ້ນກັບຂັ້ນເມືອງ, ຂັ້ນເມືອງຂຶ້ນກັບຂັ້ນແຂວງ, ຂັ້ນແຂວງຂຶ້ນກັບຂັ້ນລັດຖະບານ. ດັ່ງນັ້ນ ນະຄອນທີ່ເມືອງຫຼວງພະບາງ ກໍຂໍສ້າງຕັ້ງ ບໍ່ແມ່ນໝົດແຂວງຫຼວງພະບາງ, ແມ່ນເມືອງ ຫຼື ເທດສະບານທີ່ມີລະດັບການພັດທະນາສູງ ຄົບຕາມເງື່ອນໄຂດັ່ງຕໍ່ໄປນີ້. ໜຶ່ງ, ເປັນເມືອງ ຫຼື ເທດສະບານທີ່ມີພົນລະເມືອງແຕ່ 60,000 ຄົນຂຶ້ນໄປ ແລະ ຢູ່ພາຍໃນພື້ນທີ່ຕົວເມືອງ ຫຼື ຕົວເທດສະບານຕ້ອງມີ 25,000 ຄົນຂຶ້ນໄປ. ສອງ, ມີຄວາມໜາແໜ້ນຂອງພົນລະເມືອງພາຍໃນພື້ນທີ່ຕົວເມືອງ ຫຼື ຕົວເທດສະບານ ເຊິ່ງເປັນທີ່ຕັ້ງຂອງອົງການປົກຄອງເມືອງ ຫຼື ເທດສະບານ ແຕ່ 900 ຄົນຂຶ້ນໄປຕໍ່ກິໂລຕາແມັດ. ສາມ, ມີຈຳນວນຜູ້ປະກອບອາຊີບເປັນກະສິກອນຢູ່ພາຍໃນພື້ນທີ່ຕົວເມືອງ ຫຼື ຕົວເທດສະບານ ຊຶ່ງເປັນທີ່ຕັ້ງຂອງອົງການປົກຄອງເມືອງເທດສະບານບໍ່ເກີນ 25% ຂອງຈຳນວນພົນລະເມືອງທັງໝົດທີ່ຢູ່ພາຍໃນຕົວເມືອງ ຫຼື ຕົວເທດສະບານດັ່ງກ່າວ. ສີ່, ມີພື້ນທີ່ໂຄງລ່າງດ້ານເສດຖະກິດ, ວັດທະນະທຳ, ສັງຄົມໄດ້ຮັບການພັດທະນາໃນລະດັບສູງ ແລະ ເປັນລະບົບຄົບຊຸດ. ຫ້າ, ເປັນບ້ານວັດທະນະທຳທັງໝົດ. ຫົກ, ກຸ້ມຕົນເອງດ້ານລາຍຈ່າຍ, ບໍລິຫານປົກກະຕິ ແລະ ມີສ່ວນແຫ່ໄວ້ເພື່ອເປັນການລົງທຶນ. ໂດຍອົງການປົກຄອງນະຄອນແມ່ນອົງການບໍລິຫານລັດຂັ້ນເມືອງ, ເຊິ່ງມີໂຄງປະກອບອົງກົງຈັກປະກອບປົກຄອງເປັນຫ້ອງວ່າການນະຄອນ ທີ່ປະກອບດ້ວຍບຸກຄະລາກອນຄື ເຈົ້ານະຄອນ, ຮອງເຈົ້ານະຄອນ ແລະ ຫົວໜ້າຫ້ອງວ່າການ, ຫົວ ຫົວໜ້າຫ້ອງການ ແລະ ຫົວໜ້າອົງການລັດທຽບເທົ່າຫ້ອງການຂອງນະຄອນ. ຕົວຢ່າງ, ຖ້າຫາກສ້າງຕັ້ງເມືອງອື່ນໆເປັນນະຄອນ ເຊັ່ນ ເມືອງຫຼວງພະບາງເປັນນະຄອນຫຼວງພະບາງ, ແຕ່ມີຄຳວ່າຫຼວງ, ແຕ່ບໍ່ໄດ້ໝາຍຄວາມວ່າເປັນນະຄອນຫຼວງ. ສອງ, ເມືອງໄກສອນພົມວິຫານເປັນນະຄອນໄກສອນພົມວິຫານ, ບໍ່ມີຄຳວ່າຫຼວງ. ສາມ, ເມືອງປາກເຊເປັນນະຄອນປາກເຊ, ບໍ່ມີຄຳວ່າຫຼວງ. ແລະ ຂໍຂອບໃຈຂໍ້ມູນດີໆຈາກເວັບໄຊ issara.com. ກ້າວເຂົ້າມາສູ່ແຂວງຜົ້ງສາລີ. ແຂວງຜົ້ງສາລີເຮົາປະກອບດ້ວຍເຈັດຕົວເມືອງ. ຕົວເມືອງທີໜຶ່ງແມ່ນຕົວເມືອງຜົ້ງສາລີ, ສອງ ເມືອງໃໝ່, ສາມ ເມືອງຂວາ, ສີ່ ເມືອງສຳພັນ, ຫ້າ ເມືອງບຸນເໜືອ, ຫົກ ເມືອງຍອດອູ, ເຈັດ ເມືອງບຸນໃຕ້. ແຂວງຫຼວງນ້ຳທາ. ແຂວງຫຼວງນ້ຳທາປະກອບມີຫ້າເມືອງ. ເມືອງທີໜຶ່ງ ເມືອງຫຼວງນ້ຳທາ, ເມືອງສິງ, ສາມ ເມືອງລ່ອງ, ສີ່ ເມືອງວຽງພູຄຳ, ເມືອງວຽງພູຄາ ຂໍອະໄພ, ຫ້າ ເມືອງນາແລ. ແຂວງບໍ່ແກ້ວ. ແຂວງບໍ່ແກ້ວລວມມີຫ້າເມືອງ. ໜຶ່ງ ເມືອງຫ້ວຍຊາຍ, ສອງ ເມືອງຕົ້ນເຜິ້ງ, ສາມ ເມືອງເມິງ, ສີ່ ເມືອງຜາອຸດົມ, ຫ້າ ເມືອງປາກທາ. ແຂວງອຸດົມໄຊ ລວມມີເຈັດຕົວເມືອງ. ໜຶ່ງ ເມືອງໄຊ, ສອງ ເມືອງຫຼາ, ສາມ ເມືອງນາໝໍ້, ສີ່ ເມືອງງາ, ຫ້າ ເມືອງແບ່ງ, ຫົກ ເມືອງຮຸນ, ເຈັດ ເມືອງປາກແບ່ງ. ແຂວງໄຊຍະບູລີ ລວມມີ 11 ເມືອງ. ໜຶ່ງ ເມືອງໄຊບູລີ, ສອງ ເມືອງຄອບ, ສາມ ເມືອງຫົງສາ, ສີ່ ເມືອງເງິນ, ຫ້າ ເມືອງຊຽງຮອນ, ຫົກ ເມືອງພຽງ, ເຈັດ ເມືອງປາກລາຍ, ແປດ ເມືອງແກ່ນທ້າວ, ເກົ້າ ເມືອງບໍ່ແຕນ, 10 ເມືອງທົ່ງມີໄຊ, 11 ເມືອງໄຊສະຖານ. ກ້າວມາສູ່ແຂວງຫຼວງພະບາງ. ແຂວງຫຼວງພະບາງເຮົາລວມມີ 12 ເມືອງ. ໜຶ່ງ ເມືອງຫຼວງພະບາງ, ສອງ ເມືອງຊຽງເງິນ, ສາມ ເມືອງນານ, ສີ່ ເມືອງປາກອູ, ຫ້າ ເມືອງນ້ຳບາກ, ຫົກ ເມືອງງອຍ, ເຈັດ ເມືອງປາກແຊງ, ແປດ ເມືອງໂພນໄຊ, ເກົ້າ ເມືອງຈອມເພັດ, 10 ເມືອງວຽງຄຳ, 11 ເມືອງພູຄູນ, 12 ເມືອງໂພນທອງ. ແຂວງຫົວພັນ ລວມມີ 10 ເມືອງ. ໜຶ່ງ ເມືອງຊຳເໜືອ, ສອງ ເມືອງຊຽງຄໍ້, ສາມ ເມືອງຮຽມ, ສີ່ ເມືອງວຽງໄຊ, ຫ້າ ເມືອງຫົວເມືອງ, ຫົກ ເມືອງຊຳໃຕ້, ເຈັດ ເມືອງສົບເບົາ, ແປດ ເມືອງແອດ, ເກົ້າ ເມືອງກວນ, 10 ເມືອງຊອນ. ແຂວງຊຽງຂວາງ ລວມມີເຈັດເມືອງ. ໜຶ່ງ ເມືອງແປກ, ສອງ ເມືອງຄຳ, ສາມ ເມືອງໜອງແຮດ, ສີ່ ເມືອງຄູນ, ຫ້າ ເມືອງໝອກ, ຫົກ ເມືອງພູກູດ, ເຈັດ ເມືອງຜາໄຊ. ອັນດັບແປດ ແຕ່ກ່ອນແມ່ນມີແປດເມືອງ, ແຕ່ປັດຈຸບັນອັນດັບແປດກາຍເປັນຂອງເມືອງໄຊສົມບູນ, ຊຶ່ງມີການແບ່ງພື້ນທີ່ຂຶ້ນໃໝ່ຂອງປະເທດເຮົາ. ສະນັ້ນໃນປັດຈຸບັນກໍຄືແຂວງຊຽງຂວາງປະກອບມີເຈັດເມືອງ. ແຂວງວຽງຈັນ. ແຂ ວງວຽງຈັນລວມມີ 11 ເມືອງ. ໜຶ່ງ ເມືອງເຟືອງ, ສອງ ເມືອງຫີນເຫີບ, ສາມ ເມືອງກາສີ, ສີ່ ເມືອງແກ້ວອຸດົມ, ຫ້າ ເມືອງແມດ, ຫົກ ເມືອງໂພນໂຮງ, ເຈັດ ເມືອງທຸລະຄົມ, ແປດ ເມືອງວັງວຽງ, ເກົ້າ ເມືອງວຽງຄຳ, 10 ເມືອງຊະນະຄາມ, 11 ເມືອງໝື່ນ. ແຂວງໄຊສົມບູນ ລວມມີຫ້າເມືອງ. ໜຶ່ງ ເມືອງລ່ອງແຈ້ງ, ສອງ ເມືອງທ່າໂທມ, ສາມ ເມືອງອະນຸວົງ, ສີ່ ເມືອງລ້ອງຊານ, ຫ້າ ເມືອງຮົມ. ນະຄອນຫຼວງວຽງຈັນ. ກ່ອນຈະຂໍກ່າວເຖິງແຕ່ລະເມືອງ ກະຂໍເອີ່ຍວ່າ ຮູບລັກສະນະຂອງພື້ນທີ່ນະຄອນຫຼວງຄ້າຍໆຄືກັບຮູບສັດປະເພດໃດ? ດັ່ງຄຳສຸພາສິດເພິ່ນເຄີຍວ່າ ວຽງຈັນຮ້າງຄືໂພນໝາຈອກ, ບາງກອກຮ້າງຄືຜົ້ງກະຕ່າຍນອນ. ກະຂໍກ່າວໄວ້ແຄ່ທໍ່ນີ້ເນາະ. ນະຄອນຫຼວງວຽງຈັນແມ່ນປະກອບມີເກົ້າເມືອງ. ໜຶ່ງ ເມືອງຈັນທະບູລີ, ສອງ ເມືອງໄຊເສດຖາ, ສາມ ເມືອງສີໂຄດຕະບອງ, ສີ່ ເມືອງສີສັດຕະນາກ, ຫ້າ ເມືອງຫາດຊາຍຟອງ, ຫົກ ເມືອງນາຊາຍທອງ, ເຈັດ ເມືອງໄຊທານີ, ແປດ ເມືອງສັງທອງ, ເກົ້າ ເມືອງໃໝ່ປາກງື່ມ. ແຂວງບໍລິຄຳໄຊ ລວມມີເຈັດເມືອງ. ໜຶ່ງ ເມືອງປາກຊັນ, ສອງ ເມືອງທ່າພະບາດ, ສາມ ເມືອງປາກກະດິງ, ສີ່ ເມືອງຄຳເກີດຫຼັກຊາວ, ຫ້າ ເມືອງບໍລິຄັນ, ຫົກ ເມືອງວຽງທອງ, ເຈັດ ເມືອງໄຊຈຳພອນ. ຄຳມ່ວນ ລວມມີ 10 ເມືອງ. ໜຶ່ງ ເມືອງທ່າແຂກ, ສອງ ເມືອງມະຫາໄຊ, ສາມ ເມືອງດອງບົກ, ສີ່ ເມືອງຫີນບູນ, ຫ້າ ເມືອງຍົມມະລາດ, ຫົກ ເມືອງບົວລະພາ, ເຈັດ ເມືອງນາກາຍ, ແປດ ເມືອງເຊບັ້ງໄຟ, ເກົ້າ ເມືອງໄຊບົວທອງ, 10 ເມືອງຄູນຄຳ. ແຂວງສະຫວັນນະເຂດ. ແຂວງສະຫວັນນະເຂດ ຊຶ່ງເປັນແຂວງທີ່ມີເມືອງຫຼາຍທີ່ສຸດໃນປະເທດລາວ, ລວມມີ 15 ເມືອງ. ໜຶ່ງ ເມືອງໄກສອນ, ສອງ ເມືອງອຸທຸມພອນ, ສາມ ເມືອງອາດສະພັງທອງ, ສີ່ ເມືອງພິນ, ຫ້າ ເມືອງເຊໂປນ, ຫົກ ເມືອງນອງ, ເຈັດ ເມືອງປາງທອງ, ແປດ ເມືອງສອງຄອນ, ເກົ້າ ເມືອງຈຳພອນ, 10 ເມືອງຊົນນະບູລີ, 11 ເມືອງໄຊບູລີ, 12 ເມືອງວິລະບູລີ, 13 ເມືອງອາດສະພອນ, 14 ເມືອງໄຊພູທອງ, 15 ເມືອງພະລານໄຊ. ແຂວງສາລະວັນ ລວມມີແປດເມືອງ. ໜຶ່ງ ເມືອງສາລະວັນ, ສອງ ເມືອງລະຄອນເພັງ, ສາມ ເມືອງວາປີ, ສີ່ ເມືອງເລົ່າງາມ, ຫ້າ ເມືອງຕຸ້ມລານ, ຫົກ ເມືອງຕາໂອ້ຍ, ເຈັດ ເມືອງຄົງເຊໂດນ, ແປດ ເມືອງສະມ້ວຍ. ແຂວງເຊກອງ ລວມມີສີ່ເມືອງ. ໜຶ່ງ ເມືອງທ່າແຕງ, ສອງ ເມືອງລະມານ, ສາມ ເມືອງກະລຶມ, ສີ່ ເມືອງດາກຈຶງ. ແຂວງອັດຕະປື ລວມມີຫ້າເມືອງ. ໜຶ່ງ ເມືອງໄຊເສດຖາ, ສອງ ເມືອງສາມັກຄີໄຊ, ສາມ ເມືອງສະໜາມໄຊ, ສີ່ ເມືອງຊານໄຊ, ຫ້າ ເມືອງພູວົງ. ແຂວງຈຳປາສັກ ຊຶ່ງຈະເປັນແຂວງສຸດທ້າຍຂອງວິດີໂອນີ້ ລວມມີ 10 ເມືອງ. ໜຶ່ງ ເມືອງປາກເຊ, ສອງ ເມືອງຊະນະສົມບູນ, ສາມ ເມືອງບາຈຽງຈະເລີນສຸກ, ສີ່ ເມືອງປາກຊ່ອງ, ຫ້າ ເມືອງປະທຸມພອນ, ຫົກ ເມືອງໂພນທອງ, ເຈັດ ເມືອງຈຳປາສັກ, ແປດ ເມືອງສຸຂຸມາ, ເກົ້າ ເມືອງມຸລະປະໂມກ, 10 ເມືອງໂຂງ. ການຈັດລຽງແຕ່ລະແຂວງຕາມລຳດັບແຜນທີ່ຂອງປະເທດລາວ, ຊຶ່ງເປັນການຈັດລຽງຕົວເລກຈາກ 1 ຫາ 18 ຂ້າພະເຈົ້າກໍຂໍມາສະເໜີ, ເນື່ອງຈາກວິດີໂອທີ່ຂ້າພະເຈົ້າມານຳສະເໜີໃນວິດີໂອນີ້ແມ່ນຈະຈັດລຽງແຕ່ເໜືອຮອດໃຕ້, ແຕ່ການຈັດລຽງຕາມລຳດັບທີ່ແຜນທີ່ປະເທດລາວເພິ່ນໄດ້ວາງອອກມີ ໜຶ່ງ ນະຄອນຫຼວງວຽງຈັນ, ສອງ ແຂວງຜົ້ງສາລີ, ສາມ ແຂວງຫຼວງນ້ຳທາ, ສີ່ ແຂວງບໍ່ແກ້ວ, ຫ້າ ແຂວງອຸດົມໄຊ, ຫົກ ແຂວງຫຼວງພະບາງ, ເຈັດ ແຂວງຫົວພັນ, ແປດ ແຂວງໄຊຍະບູລີ, ເກົ້າ ແຂວງຊຽງຂວາງ, 10 ແຂວງວຽງຈັນ, 11 ແຂວງບໍລິຄຳໄຊ, 12 ແຂວງຄຳມ່ວນ, 13 ແຂວງສະຫວັນນະເຂດ, 14 ແຂວງສາລະວັນ, 15 ແຂວງເຊກອງ, 16 ແຂວງຈຳປາສັກ, 17 ແຂວງອັດຕະປື, ອັນດັບ 18 ແມ່ນແຂວງໄຊສົມບູນ. ສຸດທ້າຍນີ້ກໍຂໍຂອບໃຈສຳລັບການຮັບຊົມ ແລະ ກໍຂໍອະໄພຖ້າມີຂໍ້ມູນໃດຜິດພາດ ກໍຂໍອະໄພມາ ນະ ທີ່ນີ້ດ້ວຍ. ໝາຍເຫດ, ຂໍ້ມູນອາດຈະມີການປ່ຽນແປງໃນແຕ່ລະປີຕາມວາລະ ແລະ ເງື່ອນໄຂອັນເໝາະສົມ. ຂໍຂອບໃຈໃນການຮັບຊົມອີກຄັ້ງ. ຂໍຂອບໃຈ.